ນັ້ນນະ. ຂະໂມຍໄປເສຍ. ເຈົ້າຢ້ານບໍ່? ລະວັງ ຢ້ານແນ່ເລີຍເນາະ. ຂ່າວລືຂ້ອຍກໍໄດ້ຍິນແວ່ວໆຢູ່ນະ ໃຫ້ລະມັດ ບ້ານເຂົາບອກວ່າ ລະມັດລະວັງເອົາ ເພິ່ນວ່າເນາະ. ລະວັງເອົາ. ໂດນມາຈັກຫຼັງແລ້ວ? ຫຼາຍຫຼັງແລ້ວເດີ ເຂົາເວົ້າ. ໂດນງັດໃດ? ໂອ້ ຂ້ອຍຄືຊິບໍ່ເປັນຫຍັງດອກ ຂ້ອຍ ຢູ່ເຮືອນຢູ່ເນາະ. ຂ້ອຍມັນບໍ່ມີສັດຕູ ຂ້ອຍກໍບໍ່ເຄີຍຮ້າຍໃຜ. ເອົ້າ ດຽວນີ້ກຳລັງຈັບຕາຢູ່ເດ້ດຽວນີ້. ວ່າລາວຕຸ ອີ່ຫຼີ ທາງປ້າແກ້ວນະ. ເດ້ ທາງແມ່ນ້ອງເພິ່ນບອກ ໃນບ້ານເພິ່ນເຕືອນມາ ລະວັງ ໄກໝູ່ຫັ້ນແກ້ວເອີຍ. ເຂົາຕິດຕາມຢູ່. ເຂົາຈະເອົາໂຕມັນໄປອີກນະ. ໂດຍ ຢາກເອົາຄາໜັງຄາເຂົາ. ເອີ ຄາໜັງ ຈັບໄດ້ເຮັດກັບຫູກັບຕາໄດ້ຫັ້ນເນາະ. ແມ່ນ ເຂົາໄປເຮັດແນວນັ້ນແຫຼະ. ຊິປາກໄປປາກມາເພິ່ນ. ເອີ ບໍ່ໃຫ້ເຂົາເວົ້າໄປທາງໃດເນາະ. ແບບເພິ່ນຮູ້ຢູ່ນະ ແຕ່ວ່າຍັງບໍ່ແນ່ໃຈຫັ້ນນະ ເວົ້າງ່າຍເນາະ. ຍັງບໍ່ຈະແຈ້ງເດ້. ແຕ່ວ່າຈະແຈ້ງ. ຂ້ອຍກໍບໍ່ແມ່ນເດັກນ້ອຍ ບອກຂ້ອຍ ເຂົາກໍຫົວໜ້າຫົວຕາ. ແມ່ນ. ຂ້ອຍເພິ່ນມັກໄປຊື້ນະຫັ້ນ. ເຈົ້າລະມັງລະວັງໄວ້ເດີ ກາງຄ່ຳກາງຄືນ ແຮງຕູບນ້ອຍຢູ່ເນາະ. ໂດຍ. ເອີ ຂ້ອຍຄິດວ່າຂ້ອຍຍໍມືໃຫ້ ຂ້ອຍຄືຊິບໍ່ມີດອກ. ໂອ້ ເຜື່ອໄວ້ກໍດີ ເຈົ້າ. ເຜື່ອໄວ້ໄປ. ອັນເຂົາເວົ້າວ່າ ກັນດີກວ່າແກ້ ເຂົາເວົ້າຫັ້ນນະ. ເທື່ອເພິ່ນຄິດວ່າເຈົ້າມີເງິນຫຼາຍ ເຫັນຄົນເຂົ້າມາຊ່ວຍ ກໍມີໄດ໋ຄົນເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ຊຶ່ງເປີດພາບຂຶ້ນຕອນນີ້ກໍພີ່ນ້ອງເອີຍ ປໍດ ມືດຟ້າມືດຝົນ ພີ່ນ້ອງເອີຍ. ເຮືອນປ້າແກ້ວເດ້ ຊ່າງກໍຕຽມເມືອ ບ່າວແສນລາວນອນພັກຜ່ອນ ລາວເມືອຮອດ. ອໍ ໂຕ ຫົວ ຕັດພາບມາບາດນີ້. ອັນນີ້ ຫຼັກປູນນີ້ບໍ່? ຫຼັກປູນນີ້ຫຼັກເທົ່າໃດອັນນີ້? ຂ້ອຍກໍບໍ່ຮູ້. ອໍ ຮະ ຫຍັງ? ຫຍັງ? ຮະ ເອີ້ນຂ້ອຍຫຍັງ? ແມ່ນຫຍັງ 70 ຫຼັກອັນນີ້ແຫຼະ ໃຊ່ບໍ່? ອັນນັ້ນນະ ບ່ອນເສົາເດີ. ໂອ້ ຕັດພາບລົງມາ ບັດນີ້ຊິແລ້ວແລ້ວເນາະ. ຊິແລ້ວແລ້ວ. ບໍ່ເຫັນແຕ່ໃດ ຄືມາຄ່ຳບໍ່ຕອນນັ້ນ? ຊິກະວ່າມາເອີ້ນບໍ່ ນ້ອງໜ່ວຍທອງ? ມາເອີ້ນບໍ່ ມາເກັບງານນີ້? ຮຽບຮ້ອຍເນາະ. ໂອເຄ ຮຽບຮ້ອຍ. ໂອເຄ ໂອເຄ. ບັດນີ້ມັນບໍ່ແໜ້ນ. ແມ່ນ. ເອົາ ເວລາເຮົາດຶງຕະໜ່າງ ຢ້ານເສົາມັນລົ້ມ. ຢ້ານມັນບໍ່ແໜ້ນເນາະ. ກັບແລ້ວບໍ່? ເອົາ ເດີນທາງປອດໄພ. ຊ່າງວຽງກໍກັບ. ເອົາເລີຍ ພໍ່ແພດເດ້. ຍັງ ຖ່າຍຄລິບກ່ອນ. ຖ່າຍຄລິບຈົບນີ້ກ່ອນເນາະ. ແມ່ນ. ເອົ້າ ຜູ້ໃດນະ ຄືເທ່ແທ້ນະ ໃສ່ແວ່ນຕານອນ. ໂອ້ ລູກສາວເທືອງ. ເອີ ຕານາງມັນຍັງມາຄົບແລ້ວເນາະ. ຕອນນີ້ນ້ອງແຕເພິ່ນໄປຕະຫຼາດບໍ່? ໄປ ໄປເບິ່ງປ້າແກ້ວກັນ. ໄປສຳພາດປ້າແກ້ວກ່ອນເດີ. ໂດຍ ໂດຍ ໂດຍ. ຄົນຫຼໍ່ເນາະ. ຝົນຊິຕົກເນາະ. ບໍ່ແລ້ວ ມາຫາປ້າແກ້ວກັນ. ໂອ້ ແໜ້ນຕຶງໆ ບາດນີ້. ສະບາຍດີ ສະບາຍດີ. ເອົ້າ ຊ່າງຊິກັບແລ້ວບໍ່? ກັບແລ້ວ. ຄັກຢູ່ບໍ່ນີ້ ໃສ່ນີ້? ຄັກ. ເອົ້າ ອັນນີ້ນະມັນເປັນອັນໃນເດ້ນີ້ ເຈົ້າຈະເຂົ້າໃຈຜິດເດ້ ເພາະວ່າອ້ອມເບິດເດ້ໂຕນີ້. ໂອ້ ເຮົາຕ້ອງເອົາດ້ານງາມນະປິ່ນອອກທາງນອກ ເພາະວ່າເຮົາຊິຢູ່ກັບລ່າງເດ້. ແມ່ນໆ. ນີ້ ຫາເກັບຄືນ ຮະ ຫາອະນາໄມລະ. ຊ່າງນີ້ແລ້ວແມ່ນເກັບໂລດເຈົ້າເນາະ. ເກັບໂລດແລ້ວ. ງັບໄວ້ປະຕູນີ້. ເອົ້າ ເສື້ອຂ້ອຍໄດ້ນີ້. ອັດໄວ້ກ່ອນພີ່ນ້ອງເອີຍ. ເລິບ ບໍ່ແຊນເຮັດຫຍັງນະ ຕັດຄລິບບໍ່? ພັກຜ່ອນ ພັກຜ່ອນ. ຄັກອີ່ຫຼີເນາະ. ຮະ ແຈບແໜ້ນ. ໃຜໃສ່ນີ້ ຖາມເພິ່ນເດີ. ຖາມປ້າແກ້ວເດີ. ເອົາບໍ່ ກັບໃຜ? ກັບບ່າວດຳ ບ່າວຈ້ອຍ. ເອົາແມ່ນນຳໃດ? ເອີ ເອົາແລ້ວ ເອົາແລ້ວ. ຄັກອີ່ຫຼີເດ້ພີ່ນ້ອງເອີຍ. ແຈບ ນີ້ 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 ໂຕນີ້ມັນຍັງ ຂ້ອຍຊິຫຍັບປາກເພັດໂຕນີ້ເຂົ້າໄປອີກ ເພາະວ່າມັນອັນ ມັນຄືຫງາ ມັນຄ້ຳ ຮະ ອັນນີ້ມັນຄືຫງາ ມັນຫ່ຽວ ມັນຫ່ຽວ ມັນຫ່ຽວປະຕູໄປ ປະຕູຫ່ຽວໜ້ອຍໜຶ່ງ. ແມ່ນ ແລ້ວເຮົາເອົາສູດລົງກໍໄດ້ເນາະ ພໍ່ແພດ ວ່າມັນອັນ ອາການນີ້ມັນຊິມີຫຼາຍຢູ່. ແມ່ນ ບາງຄົນຊື້ໄປກໍຊິເປັນຄືກັນ ຫຼາຍໆຄົນ ບາງຄົນຈົນໄດ້ແກ້ຫັດໃໝ່. ເຮັດພຽງຈັ່ງງາມກະດອກ ເຮືອນປ້າແກ້ວ ບັດຕ່າງປະຕູບໍ່ ໄມ້ມັນບໍ່ຫ່ຽວເດ້ ເຂົາເຈົ້າໄປເຮັດນະ ບັດຕ່າງປະຕູປ້າແກ້ວ ເຮັດພຽງຈັ່ງງາມກະດອກ ທາສີເຂົ້າກັນກັບຝາເນາະ ງາມ ໂຕນີ້ທັນໄດ້ທາເດ້ນີ້ ຂະໜາດສີຂາວ ຂະໜາດບໍ່ທັນທາສີຂາວບໍ່ມື້ນີ້ ມື້ອື່ນມາຕ້ອງທາໄດ້ບໍ່ບອດ ທາແຫຼະ ທາ ບ່ອນເຮັດແລ້ວ ກໍບ່າວຈ້ອຍ ບໍ່ ພໍ່ລູກແພດກໍທາແລ້ວເນາະ ເຮັດແລ້ວເນາະ ອັນໃດ ເຮັດນຳກັນເນາະ ປະຕູເນາະ ແມ່ນ ລູກແພດເອງແບກຢູ່ລຸ່ມພີ້ ໜັກມາກນະ ອະນາໄມບາດນີ້ ສີມືນີ້ ເຈົ້າໄວ້ໃຈໂລດບໍ່? ຮະ? ສີມືນີ້ໄວ້ໃຈໂລດບໍ່ ບ່າວຈ້ອຍນະ? ຄັກແລ້ວ ໃຜເຮັດເຮືອນນະ? ຊ່າງຫຍັງ? ສາມຄົນ ຊ່າງຫຍັງຫັ້ນນະ? ເຈົ້າ ເຈົ້າ ລາວຄິດອອກຢູ່ໄດ໋ນີ້ວ່າຊ່າງຫຍັງເນາະ ຊ່າງຫຍັງກໍວ່າກໍຮູ້ຊື່ເພິ່ນຢູ່ ເອົາແລ້ວ ຜູ້ອື່ນມີມາກມາຍ ລຸງວຽງນະ ສາມຄົນນະ ລຸງຄຳດີນະບ້ານເນາະ ເອົາ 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 ຖ້າລຸງຮ້ອງ ລຸງວຽງນະ ຖ້າກະທິງຮ້ອງ ຂອງລຸງ ແມ່ນ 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 ປາຄັກແຮງເນາະ ພໍ່ແພດ ຄັກແຮງ ເທພື້ນ ເຮືອນຄົວຫັ້ນນະ ແມ່ນ ລຸງຄຳດີ ເຈົ້າຄືໄດ້ເຮືອນງາມແທ້ປ້າແກ້ວ ຍ້ອນຊ່າງຄຳດີບໍ່ເຮັດໃຫ້ນະ? ຜູ້ຄົນຫັ້ນແຫຼ້ວ ເອົາໄປອ້ອຍໄຟເນາະປ້າເນາະ ຊ່າງພໍແຕ່ເມືອ ລາວເກັບ ຕັ້ງລາວເຮັດແບບນີ້ຢູ່ຫັ້ນ ລາວເກັບໄປອ້ອຍໄຟ ເກັບ ໄດ້ກໍກວດ ໄດ້ກວດກໍກວດ ແມ່ນ ເກັບກວດ ແຕ່ເບິ່ງບໍ່ຄ່ອຍຂຶ້ນເຮືອນ ໂດນໆ ທີ່ເຈົ້າມາຈອບໂລດ ມັນຊິແບບນີ້ ລ້ຽງ ເກັບກວດເນາະປ້າເນາະ ປູກດອກໄມ້ໃສ່ຍາມນັ້ນ ໃຫ້ມັນເຮືອອ້ອມເບິດເຮືອນນີ້ ດອກດາວເຮືອງ ອໍ ອັນນີ້ເບຍເຕັມເບິດ ມີແຕ່ດອກເຮົາກໍປັນນີ້ ເຫັນວ່າໄດ້ເຮືອນງາມ ແລ້ວ ຂ້ອຍມັກປູກເນາະ ມັກດອກ ເປັນໄດ ເຈົ້າຍ່າງໄປ ຊາວບ້ານຊາວເມືອງເພິ່ນວ່າແນວໃດ ໄດ້ເຮືອນງາມແບບນີ້ ເພິ່ນຍິນດີນຳຢູ່ ອ້າວ ໃຜກໍຍິນດີນຳເບິດຫັ້ນແຫຼ້ວ ໃຜກໍແນວອີ່ຕົນຂ້ອຍຢູ່ແລ້ວເນາະ ໂດຍ ເຂົາເບິ່ງແນວອັນນີ້ເຂົາກໍດີໃຈເບິດຫັ້ນແຫຼະ ຜູ້ໃດກໍໄດ້ ດີໃຈນຳປ້າແກ້ວເດ້ວ່າຊັ້ນເນາະ ດີໃຈເບິດ ເຂົາຝາກຄວາມມາ ຜູ້ບໍ່ມາກໍໄດ້ ຝາກຄວາມມາແບບໃດນະ? ຝາກຄວາມມາວ່າດີມົກດີໃຈນຳເດີ ແນວນັ້ນແນວນີ້ ໂອ້ ໃນບ້ານນີ້ຄືກັນ ຜູ້ເຖົ້າມາ ຜູ້ໃດກໍຝາກນຳອັນນີ້ເດ້ມາ ເລື່ອງນີ້ ໂດຍ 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 ເຂົາດີໃຈເດ້ ບໍ່ຄ່ອຍບໍ່ໄດ້ແຜ່ບ້ານແຜ່ເມືອງວ່າ ຢູ່ໃສກໍໄດ້ ໄດ້ທັງນ້ຳທັງເຮືອນເນາະ ແມ່ນ ຄົບ ເພິ່ນເມືອເບິດແລ້ວ ເຈົ້າກໍມັກເກັບທຳຄວາມສະອາດຂະໜາດເນາະ ຄົນຫຼາຍໃຜຊິຫານມາເກັບເນາະ ຊົນໆຢູ່ ແມ່ນ ຂ້ອຍກໍເຖົ້າແລ້ວ ນາຍພວກຢູທູບວ່າມາຈອບຊ່າງຄຳດີເອົາອີກແລ້ວເນາະ ກໍບໍ່ມາຈອບ ຂ້ອຍກໍບໍ່ມາກວນໄດ້ນະ ລຸ້ນລູກທັງເບິດ ເວົ້າ ເວົ້າເຈົ້າກໍໄດ້ ຊ່າງຄຳດີ ຊ່າງຄຳດີ ຄົນ 70 ປີແລ້ວເນາະ ມັນບໍ່ແມ່ນລຸ້ນລູກເດ້ ຊ່າງຄຳດີ ໂອ້ຍ ລຸ້ນລູກບໍ່? ກັບຊຸມເຈົ້າຫັ້ນແຫຼະ ອໍ ເຮົານັ້ນລຸ້ນລູກເດ້ ມາວົນມາເວັນພຽງ ແມ່ນຢູ່ ແຕ່ຂ້ອຍວ່າເພິ່ນຊ່າງຄຳດີນີ້ບໍ່ແມ່ນນະເນາະ ລູກກໍຂ້ອຍ 40 ປີ ບໍ່ຮອດປ້າ ເຮົານະລຸ້ນຫຼານເດ້ປ້າ ເຮົານະ ລຸ້ນຫຼານ ແມ່ນ ອ້າວ ສະບາຍດີບ່າວສາລີທາງນັ້ນ ສະບາຍດີ ສະບາຍດີ ເປັນໃດ ກວດເບິ່ງງາມບໍ່? ໂອ້ ງາມໆ ແມ່ນເນາະ ຮະ ເຮັດງາມໂພດ ເອົາແລ້ວ ບ່າວສາລີຕິຊ່າງເລີຍນະ ເຮັດຄັກໂພດ ຢ້ານເຈົ້າບໍ່ກ້າດັງໄຟ ງາມແຮງເດ້ ຄັກເນາະປ້າເນາະ ງາມໆໆ ສະບາຍດີ ດີ ສະບາຍດີຮອບສອງ ໂດຍ ສະບາຍດີ ສະບາຍດີ ສະບາຍດີເດີ ໂດຍ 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 ສຳພາດປ້າແກ້ວ ເຫັນຊ່າງເມືອລາວມາເກັບໂລດ ເນາະປ້າ ພໍຊ່າງເລີກຊ່າງອັນນັ້ນແລ້ວ ເຮົາກະມາເກັບ ທຳຄວາມສະອາດ ຫຼາຍຄົນໃຜຊິຫານມາໂຫວດເນາະ ຂ້ອຍກໍເຖົ້າແລ້ວ ໂອ້ຍ ຖືກແລ້ວປ້າ ເຈົ້າເຮັດຖືກລະ ມີແຕ່ວ່າເຈົ້ານະ ຢ່າລືມລັອກປະຕູເຄື່ອງມືເດີ ແມ່ນໆ ຢ່າມັນເສຍ ຂ້ອຍໃສ່ຢູ່ແລ້ວ ຄືໄດ້ຍິນຂ່າວລືຢູ່ເນາະ ແມ່ນ ແມ່ນເດ້ ຂະໂມຍໄປເສຍ ເຈົ້າຢ້ານບໍ່? ລະວັງນະ ຢ້ານແນ່ເລີຍເນາະ ຂ່າວລືຂ້ອຍກໍໄດ້ຍິນແວ່ວໆຢູ່ນະ ໃຫ້ລະມັດ ບ້ານເຂົາບອກ ລະມັດລະວັງເອົາ ເພິ່ນວ່າເນາະ ລະວັງເອົາ ໂດນມາຈັກຫຼັງແລ້ວ? ຫຼາຍຫຼັງແລ້ວເດ້ ເຂົາເວົ້າ ໂດນງັດໃດ ໂດຍ ຂ້ອຍຄືຊິບໍ່ເປັນຫຍັງດອກ ຂ້ອຍ ຢູ່ເຮືອນຢູ່ເນາະ ຂ້ອຍມັນບໍ່ມີສັດຕູ ຂ້ອຍກໍບໍ່ເຄີຍຮ້າຍໃຜ ເອົ້າ ດຽວນີ້ກຳລັງຈັບຕາຢູ່ເດ້ດຽວນີ້ ວ່າລາວຈຸ ອີ່ຫຼີ ຖາມປ້າແກ້ວນະ ເດ້ ທາງແມ່ນ້ອງເພິ່ນບອກ ໃນບ້ານເພິ່ນເຕືອນມາ ລະວັງ ໄປໝູ່ຫັ້ນ ແກ້ວເອີຍ ເຂົາຕິດຕາມຢູ່ ເຂົາຈະເອົາໂຕມັນເອງນະ ໂດຍ ຢາກເອົາຄ່າໜັງຄ່າເຂົາ ເອີ ຄ່າໜັງ ຈັບໄດ້ກັບຫູກັບຕາໄດ້ຫັ້ນເນາະ ແມ່ນ ເຂົາໄປເຮັດອັນນັ້ນແຫຼະ ຄືຝາກໄປຝາກມາເພິ່ນ ເອີ ບໍ່ໃຫ້ເຂົາເວົ້າໄປທາງໃດເນາະ ແບບເພິ່ນຮູ້ຢູ່ນະ ແຕ່ວ່າຍັງບໍ່ແນ່ໃຈຫັ້ນນະ ເວົ້າງ່າຍເນາະ ຍັງບໍ່ຈະແຈ້ງເດ້ ແຕ່ວ່າຈະແຈ້ງ ຂ້ອຍກໍບໍ່ແມ່ນເດັກນ້ອຍບອກຂ້ອຍ ເຂົາກໍຫົວໜ້າຫົວຕາ. ແມ່ນ. ຂ້ອຍເພິ່ນມັກໄປຊື້ໃນຫັ້ນ. ເຈົ້າລະວັງ ລະວັງໄວ້ເດີ ກາງຄ່ຳກາງຄືນ ແຮງຕູບນ້ອຍຢູ່ເນາະ. ໂດຍ. ເອີ ຂ້ອຍຄິດວ່າຂ້ອຍຍໍມືໃຫ້ ຂ້ອຍຄືຊິບໍ່ມີດອກ. ໂອ້ ເຜື່ອໄວ້ກໍດີ ເຈົ້າ ເຜື່ອໄວ້ໄປ. ອັນເຂົາເວົ້າວ່າ ກັນດີກວ່າແກ້ ເຂົາເວົ້າຫັ້ນນະ. ເທື່ອເພິ່ນຄິດວ່າເຈົ້າມີເງິນຫຼາຍ ເຫັນຄົນເຂົ້າມາຊ່ວຍ ກໍມີໄດ໋ຄົນເນາະ. ເຂົາກໍຮູ້ຄືກັນເນາະ ຄົນເຂົາກໍຮູ້. ກ່ອນເຂົາຊິເຮັດ ຄົນມັນບໍ່ຄຽດບໍ່ຊັງກັນ ບໍ່ມີຄວາມ ມັນເຮັດບໍ່ໄດ້ດອກ. ແມ່ນໆໆ ແມ່ນລະ ແມ່ນຄວາມປ້າ. ເອົ້າ ຄືຊ່າງຂ້ອຍເຮັດ ຝົນຊິລົງມິດເດ້ນີ້. ຝົນມາບາດນີ້ ປົກແປັກປົກແປັກ ຊິເມືອໄດ້ບໍ່ບາດນີ້. ຝົນ ຝົນຂຶ້ນມາແລ້ວ. ຝົນເຊົາແລ້ວຈັ່ງເມືອ. ຄືວ່ານີ້ ເດ້ ເຈົ້າບັດຂີ່ລົດຂາວມາເນາະ ພໍ່ແພດກໍຂາວຄືກັນເນາະ. ຂາວພຸ້ນລະ ຂຶ້ນລົດນີ້ກໍໄດ້ ກັບບ້າລົດນັ້ນເດ້ ເມືອນຳກັນບາດນີ້. ເລີ່ມອຸກແລ້ວ ຂ້ອຍຊິໄດ້ເມືອກ່ອນໄດ໋ບາດນີ້. ເມືອຮອດເຮືອນແລ້ວກໍລົງ. ບໍ່ຈົບຄລິບຂ້ອຍ ຂ້ອຍຊິເມືອຖ່າຍຕໍ່ຢູ່ເຮືອນພຸ້ນແຫຼະຊະ. ພຸ້ນແຫຼະ ຍັບໄປນັ່ງພຸ້ນແຫຼະ. ອໍ ຈົບກ່ອນ ຢູ່ໃນພຸ້ນແຫຼະ. ຈົບແລ້ວຈັ່ງເມືອພ້ອມກັນ. ບໍ່ແລ້ວ ຂ້ອຍໄປຂີ່ລົດຈັກ. ຂ້ອຍກໍຂີ່ລົດຈັກຄືກັນ. ເອົາແລ້ວບາດນີ້. ເອົາແລ້ວ. ໃຜ ເຈົ້າຊິອ້າງຈັ່ງໃດບາດນີ້ຕຸ? ຮະ? ເຈົ້າຊິອ້າງວ່າຈັ່ງໃດບາດນີ້? ເຈົ້າກັບອັນບ່າວນີ້ ໃຜຢູ່ໄກກ່ອນກັນກໍໄດ້. ເຮົາໄດ້ຢູ່ໄກ. ເຈົ້າບໍ່? ບ້ານໂຄກ ປາກເຊໂນໄປພຸ້ນ. ເຈົ້ານະໄກ. ບໍ່ ບອດໄດ້ຢູ່ນີ້ໄດ໋ ທາງແວ່ທາງອອກນີ້. ຂີ່ລົດເມືອນຳເພິ່ນນີ້ກໍໄດ້. ຂີ່ນັ້ນລົດຈັກໄດ້ຊະນັ້ນ. ລົດຈັກໄດ້ຊະ. ຂຶ້ນຫຼັງລົດເນາະ. ເອົາຂຶ້ນຫຼັງ. ໂອ້ຍ ໃສ່ແວ່ນລົດບ່າວແສນໄດ້ຊະເນາະ. ລົ້ມໃສ່ລົດບ່າວແສນເຮັດຈັ່ງໃດ? ບໍ່ຂຶ້ນໄດ້ເນາະ. ບໍ່ແມ່ນແນວເຮັດລະເນາະ. ບໍ່ແມ່ນແນວເຮັດອັນນັ້ນ. ມັດແລ້ວເນາະ. ມັດບໍ່? ຂີ່ເມືອນີ້ແຫຼະ ບ່າຍຂ້ອຍຂີ່ເມືອນີ້ລະ. ຕົກກະຢ່າຝົນນະ ມັນເຊົາແລ້ວເຮົາກໍເມືອ ເນາະ. ເປັນໄດອັນ FC ຄອມເມັນເຂົ້າມາ ປ້າແກ້ວວ່າໃຫ້ຈັບປ້າແກ້ວກັບລຸງຄຳດີມານັ່ງຄູ່ກັນລະສຳພາດເບິ່ງດູ ເພິ່ນວ່າ. ໂອ້ຍ ເອົາແລ້ວ. ຮະ? ບໍ່ວ່າຕົວະບໍ່ເຈົ້າວ່າ? ຕົວະ. ເອີ ຂ້ອຍຮູ້ນິໄສລາວເດ້ ມັກຢອກ ມັກເອົາແອ້. ເອົາແລ້ວ ວ່າຂ້ອຍຕົວະອີກບາດ. ຕົວະ. ຊິຕົວະຫຍັງ? ຜູ້ໃຫຍ່ຜູ້ເພິ່ນເຮັດເຮືອນນີ້ ເຈົ້າ ຄັນວ່າເພິ່ນຖືກຄໍມັກຮັກກັນນີ້ ເພິ່ນຊິແຕ່ງໃຫ້ອີກ ເຂົາວ່າ. ເອົາແລ້ວວ່າ ບໍ່ມີໃສ. ບໍ່ ບໍ່ມີ. ຊັ້ນຂ້ອຍຊິກ້າເວົ້າກ້ອງປານນີ້. ບໍ່ ບໍ່ມີດອກ. ເອີ ທຳມະຮັກກັນແລ້ວເພິ່ນຊິແຕ່ງໃຫ້ເລີຍ ຜູກຄໍຕໍ່ແຂນໃຫ້ກັນ. ເບິ່ງຊິຖາມ ເວົ້າ ເຮີ້ຍ ຢ່າພາພໍ່ແມ່ຊິຖາມປ້າແກ້ວນີ້. ລຸງຄຳດີນີ້ຫຼໍ່ບໍ່? ໂອ້ຍ ເບິດແນວຖາມ. ເຖົ້າແລ້ວກໍບໍ່ຫຼໍ່ແລ້ວຄົນເນາະ. ເວົ້າ ເອີຍ ເຖົ້າແລ້ວກໍບໍ່ຫຼໍ່. ເອົາແຕ່ໜຸ່ມແຕ່ນ້ອຍລາວກໍຊິຫຼໍ່ເດ້ ແຕ່ຫຸ່ນຫ້ອຍລາວຈັ່ງຊ່ຳນີ້ເນາະ. ເອົາແລ້ວ. ເຖົ້າບໍ່ແຮງເນາະຄົນ. ຂ້ອຍນະບໍ່ໄດ້ຫາຫຼໍ່ເລື່ອງຄົນ ໃຈເສຍຢ່າງຂ້ອຍພໍ. ເລື່ອງຂ້ອຍ ຈິດໃຈຮູ້ຕ່ຳຮູ້ສູງຮູ້ນັ້ນນີ້ລະພໍຂ້ອຍ ຂາຫຍິກຂ້ອຍກໍເອົາ. ເອົາແລ້ວ. ແຂນກຸດຂ້ອຍກໍເອົາ ຄະແນນແບບນັ້ນ ອັນຊັ້ນ ຄະແນນແບບນັ້ນ ຫຼໍ່ນີ້ມັນກິນບໍ່ໄດ້ ຄວາມງາມນັ້ນ. ຄັນຫຼໍ່ໄປພໍ່ແພດນີ້ບໍ່ເອົາບໍ່? ບໍ່ແມ່ນຂ້ອຍເວົ້າ ຂ້ອຍຈະມາພຽງລຸ້ນລູກລຸ້ນຫຼານ. ເວົ້າພື້ນນະ ຄັນສົມມຸດຫຼໍ່ຊ່ຳນີ້ນະ. ເຈົ້າເບິດແນວຖາມຂ້ອຍ ແຕ່ລະຂ້ອຍກໍເວົ້າລົງວ່າຜິດອີກແຫຼະ. ເອີ ຢອກປ້າ ຄັນບໍ່ເວົ້າກໍບໍ່ໄດ້ຫົວ ເຈົ້າກໍໄດ້ ໃຫ້ຢອກນະກວ່າ ພໍບໍ່ເຫງົາ. ລາວມັກຢອກ. ໂດຍ ຜູ້ບໍ່ຈັກກໍເຊື່ອໄດ້. ເຊື່ອວ່າໄດ້ນະ ເຈົ້າວ່າຂ້ອຍເວົ້າຫຼິ້ນບໍ່ໄດ້ນີ້. ເຊື່ອວ່າເວົ້າອີ່ຫຼີນະ. ກໍອີ່ຫຼີແລ້ວ. ແມ່ນດີບໍ່? ແມ່ນອີ່ຫຼີແຫຼະ. ບໍ່ ແມ່ນອີ່ຫຼີບໍ່? ແມ່ນ. ແມ່ນອີ່ຫຼີແລ້ວວ່າປ້າ. ບໍ່ເຊື່ອເດ້ ບໍ່ເດ້. ເຊື່ອຈັກ ເອົາ ບໍ່ເຊື່ອ ບໍ່ເຊື່ອໃຫ້ຖາມເວົ້າອີ່ຫຼີກໍໄດ້. ຂ້ອຍບໍ່ເຊື່ອດອກ. ເອີ ລຸງຄຳດີລາວເຮັດຄັກໄດ໋ ເຮັດເຮືອນ. ລາວເຮັດຄັກເປັນພິເສດໄດ໋. ເປັນພິເສດໄດ໋. ແນວສ້າງລາວກໍເພິ່ນຈ້າງເນາະ ລາວກໍຈັ່ງເຮັດ ກໍມັນຊິເຮັດລະ. ບໍ່ໄດ້ໝູ່ຊິຍ້ອງຍໍກໍເຮັດແຫຼະເນາະ ຄັກແຫຼະ. ໂອ້ ແນວນັ້ນເນາະປ້າເນາະ. ເອີ ເອີ ເວົ້ານະ ເວົ້າວ່າ ເອົ້າ ເວົ້າອີ່ຫຼີລາວວ່າ ເຮັດເຮືອນແລ້ວນີ້ມັດແຂນເລີຍ. ຂຶ້ນເຮືອນຂຶ້ນຊານເດ້ ຂຶ້ນຊານເດ້. ຕ້ອງໃຫ້ນັ່ງຄູ່ກັນຢູ່ໄດ໋ ບັດຂຶ້ນເຮືອນນີ້. ມັດກໍມັດແຕ່ຂ້ອຍນີ້ແລ້ວເນາະ. ເອີ ກໍຊິ ມັດແຂນໃຫ້ຊ່າງພ້ອມແລ້ວ ມັດແຂນໃຫ້ຊ່າງພ້ອມ ແລ້ວກໍປ້າແກ້ວພ້ອມເນາະ. ຂຶ້ນເຮືອນໃໝ່ເນາະ. ເຈົ້າເວົ້າຢອກລາວຍັງອາຍພໍແຮງ ລຸງຄຳດີ ເຈົ້າກໍເບິ່ງລາວນະກ່ອນ ລາວອາຍຢູ່ເຫັນບໍ່ລາວ. ຂ້ອຍເຖົ້າລຸ້ນນີ້ແລ້ວ ຂ້ອຍເລືອດເບິ່ງບາດດຽວ ຂ້ອຍຮູ້ຜູ້ຊາຍແບບໃດແບບໃດ ຂ້ອຍເລືອດເບິ່ງປັບ ຂ້ອຍອ່ານເອົາເລື່ອງຜູ້ຊາຍເຫັນ. ເວົ້າຢອກ ເວົ້າຢອກພີ່ນ້ອງ ພໍແລ້ວ ບໍ່ ເວົ້າຢອກຢູ່ຫັ້ນ. ຂໍອະໄພປ້າແກ້ວ ຢອກ ຢອກປ້າຢູ່ຫັ້ນ. ວ່າລຸງຄຳດີລາວອັນນັ້ນໄດ໋ ເຈົ້າເບິ່ງແມ່ນລາວຢອກ. ໂດຍ ຄາວນີ້ລາວຄົນສິນທຳ ລາວຫ່ວງເມຍລາວ. ໂອ້ ຂ້ອຍອ່ານອອກນະ. ໃຜຊິບໍ່ຫ່ວງເມຍ ຫ່ວງເນາະ ລາວຫ່ວງ ລາງຄົນນີ້ມັນບໍ່ແບບນີ້. ບາງຄົນນະ ເອີ ບາງທີ ບາງເທື່ອ ບາງທີລາວກໍ ເອີ ອັນນັ້ນເນາະ ລາວຫາກັບເມຍຈາກເນາະ ຫາກັບເມຍຈາກ ລາວກໍຍັງບໍ່ຄິດບໍ່ນັ້ນກໍມີ. ເຫັນບໍ່ ເຈົ້າຢອກຂ້ອຍໃສ່ລາວ ຂ້ອຍຍັງ ອັນນະ ອັນເຍືອງຫັ້ນນະ. ເຈົ້າຢອກ ຫາວ່າລາວບໍ່ຫຼໍ່ບໍ່ດຽວນີ້? ບໍ່ ແມ່ນບໍ່ຫຼໍ່ ເອົາແລ້ວ ເຈົ້າຊິເຕາະດຽວ. ຫຼໍ່ຢູ່ເນາະປ້າເນາະ. ຈິດໃຈເຂົາກໍຫ່ວງລູກຫ່ວງເມຍເນາະ ລາວກໍເຖົ້າແລ້ວ ພໍເຮືອນພໍຊານ. ແມ່ນ ຜູ້ນັ້ນຜູ້ນີ້ຢອກ ອັນຂ້ອຍໃສ່ລາວນະ ຂ້ອຍຍັງລະອາຍໄດ໋. ຂ້ອຍເວົ້າແຈ້ງ ຂ້ອຍອາຍໄດ໋. ແມ່ນບໍ່ປ້າ? ໂອ້ ອາຍໄດ໋. ເອົາ ຄັນຂ້ອຍວ່ອງນີ້ ເຈົ້າກໍເບິ່ງນະ ຄົນຊິວ່ອງມັນກໍຕ່າງຂ້ອຍລະວ່າ. ຄົນມັນຊິວ່ອງມັນຕ່າງຂ້ອຍລະວ່າ ນິໄສ. ເຈົ້ານີ້ບໍ່ວ່ອງ ຄົນຊິວ່ອງ ວ່ອງນີ້ແບບໃດພໍ່ແພດ? ຈັ່ງຊີ້ຫວາ? ເອົາແລ້ວ ເພາະມັນຕ່າງເນາະ. ຂ້ອຍກໍບໍ່ຈັກຄືກັນ. ຜູ້ໃດມາແອ່ນມາລົມມານັ້ນ ຂ້ອຍນະເຂົ້າໃຈຜິດແລ້ວຜູ້ນັ້ນ. ເຂົ້າໃຈຜິດແບບໃດນະ? ເຂົ້າໃຈຜິດແລ້ວກໍເບິ່ງຄົນມັນອອກກ່ອນ. ເອົາແລ້ວ ຂ້ອຍບໍ່ແມ່ນຊິວ່ອງເດີ ເຮັດບໍ່ເປັນອັນນີ້ພຸ້ນ. ເວົ້າຢອກເວົ້າຫົວໄປ ນັ້ນແຫຼະ ຂ້ອຍບໍ່ ເຈົ້າຢ່າໄປຮ້າຍ ເຈົ້າຢ່າຮ້າຍຢ່າຄຽດລູກຫຼານເດີ ເວົ້າຢອກເວົ້າຫົວ ສ່ຳລູກສ່ຳຫຼານ. ຂ້ອຍຮູ້ດີນິໄສລາວນີ້ ລາວມັກຢອກ ຮ້າຍໂລດພໍ່ແພດນະ. ຮ້າຍບໍ່ບອດໂລດ ບໍ່ບອດລາວມັກເວົ້າ. ບໍ່ ລຸງຄຳດີລາວກໍລະອາຍໄດ໋ ເຈົ້າເບິ່ງແນວສັງເກດນະ ຊຸມເຈົ້າຢອກ ຢອກໄດ້ຊິໄດ້ ຂ້ອຍບໍ່ໄດ້ເຄີຍຢອກລາວຈັກເທື່ອໃດ໋ ຂ້ອຍມີແຕ່ຖາມວ່າເຮັດເຮືອນໃຜອັນນີ້ຊື່ໆໃດ໋. ລາວອາຍ ເຮືອນປ້າແກ້ວລາວວ່າເນາະ ລາວກໍວ່າເອົາແລ້ວ ເຮັດເຮືອນປ້າແກ້ວລາວວ່າ ລາວກໍເບິ່ງຄືກັນ ແມ່ນຂ້ອຍບ້ານບໍ່ອອກເນາະ ຂ້ອຍກໍລຸ້ນນີ້ແລ້ວເອີຍ. ແຮງຜ່ານຮ້ອນຜ່ານໜາວກວ່າຊິເຈົ້າວ່າເນາະ ຜ່ານມາ ຢອກຊື່ໆເນາະ ລູກຫຼານກໍຢ້ານວ່າ ປ້າແກ້ວກໍຢູ່ຄົນດຽວມາດົນເນາະ ເຫງົາເດ້. ຂ້ອຍກໍບໍ່ຄິດດອກ. ນ້ອງແຕ່ນານມາເດ້ເຮີ້ຍ ຂ້ອຍຄິດອັນນັ້ນແລ້ວນະ ວ່ານ້ອງແຕ່ນານມາເດ້ ໄປຕະຫຼາດ ໄປຕະຫຼາດຢ້ານຄ່ຳພຸ້ນ. ບໍ່ວ່າດອກ. ເອົ້າ ຈັ່ງໃດບໍ່ບອດ ຂ້ອຍຊິໄດ້ຈັບກັບກ່ອນເດີ. ບໍ່ວ່າເທົ່າໃດເຈົ້າແຫຼະ ຂ້ອຍພ້ອມແລ້ວ ເດີປ້າເດີ ເຮົາກໍຊິກັບກ່ອນເດີ. ຢູ່ດີມີແຮງເດີປ້າ ສະບາຍດີ. ຢ້ານຝົນນຳທາງເນາະ ຢ້ານຝົນນຳທາງເຮົາກໍໄດ້. ເອົ້າ ບໍ່ສະດີ ຂ້ອຍກັບກ່ອນເດີ. ສະບາຍດີເດີ ກັບເດີ ສະບາຍດີ ໂດຍ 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 ແມ່ນ ມື້ນີ້ຂີ່ລົດໃຫຍ່ນຳບໍ່ເຊັນມາ. ເອົ້າ ໂອເຄ ທາງນັ້ນຫຼັບແລ້ວ ທາງນັ້ນຕັດຄລິບ ຕັດຄລິບ ຫຼັບປາຄລິບແລ້ວ ຕັດຄລິບຈົນຫຼັບບໍ່ດຽວນີ້? ນອນພັນເອົາ ໄດ້ເບິ່ງຄັກແລ້ວນີ້ ນອນພັນເອົາເລກເດັດບໍ່ດຽວນີ້? ໄດ້ບໍ່? ໂຕໃດ ໂຕໃດມື້ນີ້? ຮະ? ພັນກິນນີ້ ບໍ່ຈື່ຊ້ຳ ບໍ່ຈື່. ແລ້ວພັນເຕະຕໍ່ດູ ກຳລັງວ່າຊິເຫັນເລກມັນເຕະຕໍ່. ໂອ້ຍ ອຸກເດີບໍ່ແສນ. ເອົາ ຂ້ອຍເມືອກ່ອນເດີບໍ່ແສນເດີ ເມືອແລ້ວ ບໍ່ແສນກ່ອນ. ໂອເຄ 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 ພີ່ນ້ອງ ຖ້າບໍ່ຈິດ ເບົາແອນ ເຮັດຫຍັງຫັ້ນນະ? ເບົາແອນເຮັດຫຍັງນັ້ນ? ເພິ່ນບໍ່ເວົ້ານຳບໍ່? ເຮັດຫຍັງ? ອໍ ຢ້ານພາຍຸມາບໍ່? ໂອ້ ຮອບຄອບອີ່ຫຼີ ເບົາແອນນີ້ເນາະ. ແມ່ນ ຕ່າງຈາກພໍ່ແພດແທ້ນີ້. ໂອ້ຍ ເອົາແລ້ວ ໂອເຄ ພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີເດີ. ໂອເຄ ຊິກັບພັດພີ່ນ້ອງເອີຍ ເມຍລຸງມາໄຊເອີ້ນເດີດມາຫຍັງ ໄປເບິ່ງກັນ. ແມ່ນຫຍັງປ້າປັນ? ສະບາຍດີປ້າປັນ. ສະບາຍດີ. ກັບແລ້ວບໍ່ລູກແກ້ວ? ເອົາ ເດີນທາງປອດໄພ ເດີນທາງປອດໄພ. ຝົນມາແລ້ວ ໄປໆ ກັບກ່ອນ ເມືອຄືກັນຂ້ອຍກໍໄດ້. ສະບາຍດີນີ້ແຫຼະ. ສະບາຍດີ. ຝົນປ່ຽນແລ້ວລະບໍ່ ສັງກະສີ? ລຽບຮ້ອຍ. ເອົາ ດີໆໆ ບໍ່ ບໍ່ເດີ ໃຫ້ລ່ຳໃຫ້ລວຍເດີ ບໍ່ ບໍ່ເດີ ໃຫ້ຢູ່ດີມີແຮງເດີ ບໍ່ ບໍ່ເດີ. ໂດຍ ໂດຍ ສາທຸ. ເອີ ດີໆໆໆ ມຸ່ງມາດປາດຖະໜາເດີ ບໍ່ ບໍ່ ໃຫ້ຂ້ອຍຖືກເລກນີ້ກວ່າ. ຂ້ານ້ອຍບໍ່ຮູ້ ຍ່າເອີຍ. ຫັ້ນ ຄັນຖືກເລກແລ້ວຂ້ານ້ອຍບໍ່ຮູ້. ເສຍດາຍເຈົ້າບໍ່ຮູ້ເລກເນາະ. ພໍ່ແພດດີໃຈ ພໍ່ແພດດີໃຈນຳເດີ ພໍ່ແພດເດີ. ໄປໆ ຂ້ອຍກໍຊິກັບກ່ອນ ຝົນມາລະ. ໄປບໍ່ແອນ? ອັນນະ ບໍ່ເບິດ. ເຮີ້ຍ ຈັ່ງໃດ? ເອົາເຫັດປວກມາໃຫ້ກິນດີກວ່າ ເວົ້າຢ້ານດອກຢາກເດ້. ເຫັດປວກມາໄດ້ຊິໃດ ຂ້ອຍກໍບໍ່ໄດ້ມີ. ເຂົາເຈົ້າເວົ້າວ່າ ບ້ານໂນນນັ້ນຫຼາຍກໍຫຼາຍແຕ່ແທ້ເຂົາເວົ້ານະ. ໂອ້ ຫຼາຍຢູ່ ຂ້ອຍກໍໄດ້ພໍໄດ້ແກງໜ້ອຍດຽວ ໜ້ອຍດຽວ. ເຈົ້ານະບໍ່ໄດ້ບໍ່ ບໍ່ໄດ້ໜ້ອຍໜຶ່ງບໍ່? ໄດ້ໜ້ອຍໜຶ່ງ. ໂດນເດ້ ເຮົານະບໍ່ຫຼາຍກໍໄດ້ກໍດຽວເນາະ. ແມ່ນ ຜູ້ເຂົາໄດ້ຫຼາຍກໍມີ. ຢ່າຮ້າຍເດີ ບໍ່ເດີ ສັ່ງຊື່ໆ ບໍ່ເດີ. ບໍ່ຮ້າຍດອກ. ມາສຳພາດເບິ່ງບ່າວແອນສະຕູດິໂອກັນ ມັນເປັນຈັ່ງໃດເກາະດຽວນີ້? ຮະ? ໂດຍ ສະບາຍດີ. ຕັດຄລິບ ເປັນຈັ່ງໃດຈັ່ງບໍ່ຢາກເວົ້ານຳກັນເດ? ຕັດຄລິບ ຕັດຄລິບ. ເອົາແຫຼະ ຕັດຄລິບກ່ອນ. ເປັນຈັ່ງໃດຄືນານມາແທ້ມື້ນີ້? ຂ້ອຍຫາກະມາຕັ້ງແຕ່ບ້ານ ເມືອໄຖໄຮ່ໄຖນາ. ໄປເມືອນະ ຝົນຕົກລະ. ມັນກະເມືອບໍ່ໄດ້ແລ້ວ ຝົນຕົກແບບນີ້. ໂອເຄຊັ້ນນະ ຂ້ອຍຊິກັບກ່ອນເດີ. ໂດຍ ກັບຄືກັນ.